ສະບາຍດີ ພົບກັບບ່າວໄຊຄືເກົ່າເນາະ. ມື້ນີ້ບ່າວໄຊກໍມາຫາບ່າວນັອດອີກແລ້ວພີ່ນ້ອງເນາະ. ມື້ນີ້ບ່າວໄຊຊິມາຣີວິວເນາະ ໄດປັ່ນນ້ຳພີ່ນ້ອງເນາະ ເພາະວ່າບ້ານບ່າວໄຊກັບບ້ານບ່າວນັອດນີ້ບໍ່ມີນ້ຳປະປາໃຊ້ເນາະພີ່ນ້ອງເນາະ. ດຽວຊິມາຖາມບ່າວນັອດເນາະ. ສະບາຍດີບ່າວນັອດ. ໂດຍ ສະບາຍດີ. ເວົ້າງ່າຍໆເນາະ ບ່າວນັອດ ບ້ານເຮົານີ້ບໍ່ມີນ້ຳປະປາເນາະ. ແມ່ນ ບໍ່ມີນ້ຳປະປາ. ໃຊ້ແຕ່ໄດປັ່ນນ້ຳຈາກ ໄດ ຕາມก๊ອກຂຶ້ນມາບໍ່ ບ່າວນັອດ? ແມ່ນ ก๊ອກ. ອໍ ก๊ອກນີ້ ຕາມເປັນก๊ອກນ້ຳມາ ເຫັນນ້ຳແລ້ວກໍເອົາໄດມາລົງບໍ່? ແມ່ນ ຕອນແລກເຂົາຕ້ອງມາຢາມເບິ່ງກ່ອນ ມັນມີນ້ຳບໍ່. ໂອ້ ມັນຊິມີຄົນເຂົ້າມາຢາມເບິ່ງດອກ ວ່າທາງພື້ນນີ້ມີນ້ຳບໍ່ ແມ່ນ ຈັກເມັດບໍ່ ຈັ່ງຊີ້ບໍ່? ຈັກແມັດ ຈັກແມັດ. ໂອ້ ຈັ່ງໄດ້ຕຳໄດ້ບໍ່ທາງເຮົາ? ຈັ່ງໄດ້ຕຳໄດ້ ຈັ່ງໄດ້ຜຸນໄດ້ ປັ່ນໄດ້. ໂອ້ ນີ້ ຄືໄດຈັ່ງຊີ້ນີ້ ເຈົ້າກໍໃຊ້ຍີ່ຫໍ້ລຸ້ນຂອງໄທ ຫຼືຂອງຈີນ? ໂຕນີ້ຊິເປັນຂອງໄທເນາະ ໂຕນີ້ ຂອງໄທບໍ່? ເອົາມາແຕ່ພຸ້ນ ທາງປາກຊ່ອງ ທາງຕົວເມືອງ. ໂອ້ ຕົວເມືອງເລີຍ ເພິ່ນວ່າຄືສິນຄ້າໄທແມ່ນບໍ່? ແມ່ນ. ດຽວຊິໃຫ້ພີ່ນ້ອງເບິ່ງເນາະວ່າສິນຄ້າໄທຈິງບໍ່ພີ່ນ້ອງນີ້. ກໍຄືຊິໂຕໄທເນາະພີ່ນ້ອງເນາະນີ້. ໂຕໄທ. ນີ້ຄືຈັ່ງຊີ້ ເຂົາເຈົ້າວ່າໂຕໄທ ຂອງໄທ. ນີ້ໄທແລ້ວມັນ 100% ເລີຍນີ້ພີ່ນ້ອງເນາະ. ນີ້ຄືໂຕໜັງສືໄທ ພາສາໄທເລີຍນະ. ເອີ ເນາະ. ເອົາ ຄືວ່ານີ້ ຄືວ່າເຈົ້າເຄີຍໃຊ້ແຕ່ກີ້ເຄື່ອງນີ້ບໍ່? ໃຊ້ເທື່ອໜຶ່ງ. ຄືອັນມັນເປັນ ເຂົາຊິວ່າຂອງຈີນບໍ່? ຂອງຈີນບໍ່? ໃຊ້ໄດ້ປະມານ 9 ເດືອນບໍ່? 9 ເດືອນ. ປະມານ 9 ເດືອນ. ພັງບໍ່? ມັນພັງ ມັນຫຍັງ ຟອຍມັນຂາດ. ໂອ້ ປັ່ນນ້ຳບໍ່ໄດ້ ມັນແຕກ. ເອົ້າ ເພິ່ນຮັບປະກັນບໍ່ຂອງຈີນນະ? ບໍ່ມີຮັບປະກັນ. ບໍ່ຄືຂອງໄທບໍ່? ແມ່ນ. ປ້າ ພີ່ນ້ອງ ຂອງຈີນນີ້ຄືວ່າບໍ່ຮັບປະກັນພີ່ນ້ອງ. ອັນນີ້ຄືຂອງໄທນີ້ ເຈົ້າ ເຂົາໃຫ້ຮັບປະກັນປີໜຶ່ງບໍ່? ຂອງໄທເພິ່ນໃຫ້ຮັບປະກັນໃຫ້ເດ້. ໂອ້ ປີໜຶ່ງບໍ່? ປີໜຶ່ງ ຖ້າວ່າມັນເພ ເພິ່ນຊິມາສ້ອມຟຣີ. ໂອ້ ສ້ອມແປງຟຣີ ຟຣີແມ່ນບໍ່? ແມ່ນ ຮັບປະກັນປີໜຶ່ງ. ປີໜຶ່ງ. ໂອ້ ພີ່ນ້ອງເນາະ ນີ້ຄືໄດ ຂະໜາດຂອງໄທນີ້ຄືຮັບປະກັນປີໜຶ່ງພີ່ນ້ອງ ແຕ່ຂອງຫວຽດນີ້ບໍ່ຮັບປະກັນ. ອອກຈາກຮ້ານໄປປຸບນີ້ຄືວ່າແລ້ວແຕ່ເຈົ້າ. ແລ້ວແຕ່ເຈົ້າ. ເຈົ້າຊິເຫ່ຍຕົກຫຼົ່ນແຖວຖະໜົນຫົນທາງນີ້ກໍບໍ່ຮັບປະກັນເດ້ເນາະ. ແມ່ນ. ມາໃຊ້ມື້ດຽວກໍພັງນີ້ກໍບໍ່ໄດ້ແລ້ວ ວ່າເຈົ້າເອົາໄປໃຊ້ແລ້ວເດ້. ແລ້ວແຕ່ເຈົ້າແລ້ວ. ເອີ ເຈົ້າຮັບຜິດຊອບເອງ. ເຈົ້າຮັບຜິດຊອບເອງ. ໄປຊື້ເອົາໃໝ່ຕົວນັ້ນແຫຼະ ເພິ່ນຈະວ່າແລ້ວເນາະ. ແຕ່ບໍ່ຄື ແຕກຕ່າງກັບໄດໄທເນາະ. ໄດໄທ ໄດໄທພັດເພິ່ນມີຮັບປະກັນໃຫ້ ເພິ່ນໃຫ້ຄວາມສະບາຍໃຈເຮົາ ເປັນລູກຄ້າ. ລູກຄ້າເນາະ. ກໍດີໃຈຢູ່ ກໍຄັກຢູ່. ຂອງໄທນີ້ຄືວ່າເພິ່ນຮັບປະກັນໃຫ້ເນາະ. ແຕ່ວ່າລາຄາກໍຊິແພງກວ່າຂອງຈີນປະມານ 200 300. ໂອ້ ຂ້ອຍວ່າແພງກວ່າຫັ້ນ 500 ເປັນພັນພຸ້ນມັ້ງ. ຊື້ມາ ຂອງຈີນເຈົ້າຊື້ເທົ່າໃດຕອນນັ້ນ? ຂອງຈີນຊື້ເທົ່າໃດ ປະມານ ມັນກໍຫຼາຍ ບາດບໍ່? ເທົ່າໃດວ່າ ເບິ່ງເງິນກີບ ປະມານ 1000 ບໍ່? ອໍ 1000 ກວ່າບາດເນາະ. ແຕ່ມັນເປັນ 2000. 2000 ແຕ່ຂອງໄທ 2000 ຮັບປະກັນປີໜຶ່ງເນາະ. ຮັບປະກັນປີໜຶ່ງ ແຕ່ວ່າຂອງຈີນເພິ່ນບໍ່ຮັບປະກັນໃຫ້. ກໍແມ່ນວ່າເງິນກີບກໍລ້ານກວ່າເນາະ. ແມ່ນ. ກໍລ້ານກວ່າເດ້ຂອງໄທພີ່ນ້ອງ. ລ້ານກວ່າ. ປ້າ ໂຕນີ້ຄືໄດ ແຕ່ວ່າບ່າວນັອດກໍໃຊ້ໄດ້ 2 ເດືອນແລ້ວ. ຊື້ມາ 2 ເດືອນບໍ່ມີບັນຫາ. ຍັງບໍ່ມີບັນຫາ. ຂອງຈີນນີ້ມີແຕ່ອອດໆແອດໆເນາະ. ອອດໆແອດໆ ປ່ຽນຫັ້ນປ່ຽນນີ້ຢູ່. ໂອ້ ນີ້ຄືພີ່ນ້ອງ ຄືຂອງໄທເນາະພີ່ນ້ອງ ນີ້ຄືໄດຈາກປະເທດໄທ ຮັບປະກັນປີໜຶ່ງ. ຮັບປະກັນປີໜຶ່ງ ແຕ່ວ່າລອງເບິ່ງ ບໍ່ຮູ້ວ່າ ລໍລຸ້ນກັນວ່າມັນຊິໄດ້ຈັກ ເອີ ກຸ້ມ 2-3 ປີກໍໂອເຄໄດ້ ໄດປັ່ນນ້ຳເນາະ. ໂອເຄແລ້ວ. ເພາະວ່າເຮົາກໍໃຊ້ງານຢູ່ຄູ່ມື້ແມ່ນບໍ່? ໃຊ້ຄູ່ມື້ ໄດ້ປູກຜັກ ປູກໝາກພິກໝາກເຂືອ ກໍໃຊ້ໄດໂຕນີ້ ກໍໃຊ້ໄດໂຕນີ້ ນ້ຳໂຕນີ້ເນາະພີ່ນ້ອງ. ນ້ຳອາບໃນ. ນີ້ໄດ້ເບິ່ງວິທີນະພີ່ນ້ອງ ນີ້ໃນຊີວິດຂອງຄົນລາວເຮົາບໍ່ມີນ້ຳປະປາກໍໃຊ້ກັນເອງພີ່ນ້ອງ. ນີ້ຄືຈັ່ງຊີ້ເລີຍ ມີກອກນ້ຳບໍ່ ມີໄຟເຂົ້າຈັ່ງຊີ້ ເຫັນບໍ່ພີ່ນ້ອງ ສຽບຄາເລີຍເນາະ. ນີ້ຄືຈັ່ງຊີ້ເນາະ. ເອົາຕົວລອດໃຜມັນ. ນີ້ຄືນ້ຳນີ້ພີ່ນ້ອງ ນີ້ນ້ຳນີ້ ນ້ຳມາຈາກແຕ່ນີ້ ນີ້ນ້ຳ ນີ້ນ້ຳ ນີ້ນ້ຳມານີ້ ນ້ຳກອກມາກໍປຸບ ມາຕໍ່ເຂົ້າໄດເນາະ ໄດແລ້ວກໍຊິຕໍ່ເຂົ້ານີ້ກໍສາຍຢາງອອກໄປເນາະ ແມ່ນບໍ່ ບ່າວນັອດ? ແຕ່ວ່າ ສາຍຢາງ ຂ້ອຍກໍຄິດວ່າເນາະ ຄວາມຂອງຈີນນີ້ມັນງາມຈິງ ແຕ່ມັນກໍບໍ່ທົນເນາະ. ບໍ່ທົນ ມັນງາມຢູ່ ແຕ່ມັນເວົ້າເລື່ອງຄຸນນະພາບບໍ່? ຄຸນນະພາບມັນບໍ່ຢາກດີນະ ເຂົາເອົາມາໃຫ້. ເຂົາບໍ່ຢາກໃສ່ໃຈເລື່ອງຄຸນນະພາບມັນ. ບໍ່ ແຖມບໍ່ຮັບປະກັນເຮົາອີກເນາະ. ບໍ່ຮັບປະກັນ ຕາຍເລີຍຄືຕາຍເລີຍ. ຄືວ່າຂອງໄທເພິ່ນຍັງວ່າປີໜຶ່ງເນາະ. ປີໜຶ່ງ. ຍັງວ່າ ເຂົາວ່າມາສ້ອມກໍສ້ອມຟຣີ. ສ້ອມຟຣີ. ຄັນອະໄລມັນເສຍຫັກແດ່ ຕົວໃດເພິ່ນກໍ ກໍພໍໃຈເດ້ສ່ຳນີ້ເນາະ ຮັບປະກັນໃຫ້ເຮົານີ້ ພໍໃຈ. ສົມມຸດວ່າ ກໍດີເດ້ບ່າວນອດ ຂ້ອຍວ່າເນາະ ຂອງໄທນີ້ເນາະ. ດີໆ. ສະເພາະເພິ່ນຄອມເມັນມາແຕ່ລະຄລິບ ຂອງໄທນີ້ໝັ້ນໃຈເພິ່ນວ່າ. ເອົ້າ ສ່ວນມາກກໍເຄື່ອງໃຊ້ຊີວິດປະຈຳວັນ ມັນກໍມີແຕ່ມາຈາກໄທໝົດ ເນາະ. ຂອງລາວເອງກໍ ຄັນວ່າຊິມີກໍສ່ວນໜ້ອຍ. ສ່ວນໜ້ອຍບໍ່? ງ່າຍໆ ບໍ່ມີເລີຍແຫຼະ. ພະລາວເຮົານີ້ຄືຊິຜະລິດບໍ່ໄດ້ມັ້ງ ແຖວນີ້ຈັ່ງຊີ້ເນາະ. ພວກຈັກພວກໄດນີ້ໜ້າຊິບໍ່ໄດ້ເນາະ. ບໍ່ໄດ້ເນາະ ບ່າວນອດເນາະ. ມາຈາກໄທ. ຄືຈັ່ງຊີ້ແຫຼະ ບ່າວນອດເວົ້າເນາະ ວ່າມີຄວາມໝັ້ນໃຈໃຊ້ຂອງໄທ ກໍຄືຈັ່ງຊີ້ແຫຼະ ໃຊ້ແລ້ວມີຄວາມໝັ້ນໃຈ 2 ເດືອນແລ້ວກໍບໍ່ມີບັນຫາເນາະ. ມີບັນຫາ ເວົ້າເລື່ອງອຸ່ນໃຈ ໃຊ້ແລ້ວກໍສະບາຍໃຈ ສະບາຍໃຈພີ່ນ້ອງ. ແລ້ວກໍລໍລຸ້ນໄປເບິ່ງວ່າມັນຊິໄດ້ ມັນຊິທົນຄືພວກອາໄຫຼ່ຕ່າງໆ ລົດຕ່າງໆ ບໍ່ຄືລົດ ຄືຍົນ ລົດຍົນອີແຕນຈັ່ງຊີ້ເນາະ. 10 ປີແລ້ວຍັງບໍ່ໄດ້ສ້ອມ. ແຕ່ພວກນີ້ຫັ້ນລໍລຸ້ນເບິ່ງວ່າມັນຊິທົນສ່ຳໃດ. ຄົບປີບໍ່? ຂອງຈີນນີ້ຄືໄດ້ຈັກເດືອນນະເຈົ້າວ່າ? ປະມານ 8 ເດືອນເນາະ. 8 ເດືອນກໍພັງແລ້ວ ຂອງຈີນບໍ່ຮັບປະກັນອີກ ພີ່ນ້ອງເອີຍ. ບັດໄປຂາຍໃຫ້ເຂົາເດ້ ບັດເສດເຫຼັກຈັ່ງຊີ້ໄດ້ຈັກບາດ? ໂອ້ຍ ໄດ້ 50,000 ກີບ. ບໍ່ຮອດ 100 ຊ້ຳ. ໂອ້ຍ 50,000 ກີບ ເທື່ອເຂົາໄປສ້ອມແປງອີກເດ້. ບໍ່? ໂອ້ຍ ເຂົາໄປ ເອົາມາຍ້ອມ ພົ່ນສີຍ້ອມແມວເດ້ ຈີນນະ ຫົວສູງເດ້. ມາຂາຍເສີຍ. ຂາຍເສີຍ ຍ້ອມແມວໄດ໋ ຈີນນະ. ຊື້ຂອງເຮົາຖືກໆ ມັນມາຂາຍເຮົາວ່າເປັນຂອງໃໝ່ໄດ໋ ຂອງພົ່ນສີມາເນາະ. ແຕກຕ່າງເນາະ. ແຕກຕ່າງໄດ໋ ຂອງຈີນເນາະ. ຂອງໄທນີ້ ເບິ່ງເກົ່າໆນີ້ ຄືຊີ້ນີ້ ແບບ ໂອ້ ເຫຼັກແໜ້ນ ໜາແໜ້ນໄດ໋. ອັນນີ້ເຮົາກໍຢາກຮູ້ວ່າຄົນໄທເຂົາມີບໍ່ຍ້ອມແມວ? ຄືຊິບໍ່ມີດອກເນາະ. ບໍ່ ຄັນມີແບບມື້ໜຶ່ງເພິ່ນກໍວ່າມື້ໜຶ່ງ ມືສອງກໍເພິ່ນກໍວ່າມືສອງໃນປະເທດໄທນະ. ຂອງຈີນນີ້ມື້ໜຶ່ງຕະຫຼອດ. ແມ່ນ. ໃໝ່ຕະຫຼອດ ໃໝ່ແຕ່ສີພີ່ນ້ອງ. ປະເທດໄທ ໂອ້ ມາດຕະຖານເພິ່ນສູງ ເພິ່ນຈະໄປຂາຍຍ້ອມແມວບໍ່ໄດ້ເດ້. ຊຸມື້ນີ້ຄົນເບິ່ງອອກເດ້ ຂາຍ ຄືລົດປະເທດໄທ ລົດຂາຍມືສອງນີ້ ຫ້ວຍ ຄົນເບິ່ງເປັນວ່າຍ້ອມແມວ ເພິ່ນກໍບໍ່ເອົາເດ້. ຄືເຮົາເບິ່ງບໍ່ອອກ ຫ້ວຍ ວ່າມັນໃໝ່ເນາະ ສີໃໝ່ ເຮົາເອົາ. ສ່ວນມາກຢູ່ໄທບໍ່ມີດອກຍ້ອມແມວເນາະ ໜ້ອຍ. ກໍວ່າຄົນກໍບໍ່ຄ່ອຍເນາະ ພວກຈັ່ງຊີ້ເພິ່ນກໍລາຄາບໍ່ສູງ ຄືຈັ່ງຊີ້ ສອງສາມພັນນີ້ກໍເພິ່ນກໍຊິມືໜຶ່ງນີ້ແຫຼະ. ໂອ້ ພີ່ນ້ອງເນາະ ນີ້ແຫຼະຊີວິດຂອງຄົນລາວ ບໍ່ມີນ້ຳປະປາໃຊ້ເນາະ ບ່າວນອດເນາະ. ແມ່ນ. ກໍໃຊ້ແບບນີ້ໄປນີ້ແຫຼະພີ່ນ້ອງ ກໍດີຢູ່ ບ້ານໃຜບ້ານມັນກໍຊິມີໄດແບບນີ້ແຫຼະພີ່ນ້ອງ ແຕ່ລະເຮືອນ. ຖ້າບໍ່ໃຊ້ໄດກໍຫາບເອົາ. ຫາບເອົາ ໂອ້ຍ ເມື່ອຍພີ່ນ້ອງ ເບິດຍຸກລະມັ້ງຍາມນີ້ ກໍຍັງມີເດ້ ບ້ານເຮົາຍັງມີເດີ. ຢູ່. ຍັງມີ. ໃກ້ຊິໝົດແລ້ວແຫຼະ. ເພາະວ່າຖືວ່າງ່າຍສຸດແລ້ວນີ້ ມີໄດປັ່ນນີ້ຖືວ່າ ໂອ້ໂຫ ສຳບາຍເລີຍພີ່ນ້ອງ ມີນ້ຳໃຊ້ນີ້ຖືວ່າ ໂອ້ໂຫ ສຸດຍອດ. ຄືຍຸກກ່ອນເນາະ. ເຈົ້າເຄີຍພໍ້ບໍ່ ທີ່ວ່າເຈົ້າອຶດນ້ຳໃຊ້? ໂອ້ ຕັ້ງແຕ່ຄາວອາຍຸທີ່ວ່າ 10 ປີ 12 ປີ ຫາບນ້ຳ ຄືວ່າຫັ້ນແຫຼະ. ລຳບາກເນາະ. ລຳບາກ. ຕື່ນແຕ່ຕີໃດ? ຕີ 3 ຕີ 4 ໄປຫາບນ້ຳ. ໂອ້ ຕີ 3 ຕີ 4 ຍາດກັນອີກໃນແອ່ງນ້ຳນະ. ໃນສ້າງເນາະ ບໍ່ສ້າງ ບ້ານເຮົາໃນສ້າງ. ໃນສ້າງ ໃນບໍ່ ສ້າງກໍບໍ່ພຽງພໍແລ້ວ ໝູ່ບ້ານໜຶ່ງເນາະ ມັນມີສອງສ້າງ ສາມສ້າງ. ສ້າງດຽວ. ປາດ ຄືສະໄໝນີ້ບໍ່ໄດ້ງໍເຈົ້າແລ້ວບັດບໍ່? ບໍ່ໄດ້ງໍເຈົ້າແລ້ວ. ຂ້ອຍຢາກອາບຍາມໃດກໍໄດ້ນ້ຳເນາະ. ແຮ່ງດີ ຂອງທັນສະໄໝຄືມາຈາກໄທຊີ້. ໂອ້ ທັງເພິ່ນກໍ ແຮ່ງໝັ້ນໃຈແລ້ວເນາະ. ໝັ້ນໃຈ. ຂອງໄທ ບັດນີ້ເຮົາໃຊ້ແຕ່ຂອງໄທ ບໍ່ແມ່ນຂອງຫວຽດ ຂອງຈີນ. ຈີນບໍ່ຮັບປະກັນ ບັດຄືໄທໄປຮັບປະກັນ ແຮ່ງດີໃຈແລ້ວເນາະ. ຮັບປະກັນນະ ທາງລູກພີ່ໃຫຍ່. ໂທປຸບເພິ່ນວ່າໄປປັບໂລດ ເພິ່ນວ່າເນາະ. ແມ່ນ. ໂອ້ໂຫ ນີ້ເພິ່ນວ່າແຖວນີ້ເພິ່ນກໍດູແລເບິດແລ້ວ ຄືສ່ວນໃຫຍ່ເພິ່ນຈະໃຊ້ຂອງໄທເບິດແຫຼະເນາະ. ຂອງໄທບໍ່ມີດອກ ຂອງຈີນ ຂອງຈີນເຂົາບໍ່ຢາກໃຊ້ແລ້ວແຫຼະ. ຄືວ່າສ່ວນໃຫຍ່ມັນມາກັອບປີ້ຫຼາຍກວ່າເນາະ. ແມ່ນ. ຖ້າເຂົາໃຊ້ອີ່ຫຼີ ມັນຈຳເປັນ ມັນຂາດເຂີນ ມັນຖືວ່າ ໄທເຂົາເຊົາສົ່ງນຳບໍ່ທັນ. ນີ້ຄືວ່າມັນຂາດຕະຫຼາດ. ມັນຂາດຕະຫຼາດ. ຈຳເປັນກໍໄດ້ເອົາແລ້ວ ມັນ ຈຳເປັນເຮົາກໍຕ້ອງໄດ້ເອົາອີກ. ຄັນຜູ້ໃດລໍບໍ່ໄດ້ກໍຕ້ອງໄດ້ຊື້ຂອງຈີນ. ໂອ້ ປະມານນີ້ເນາະ ບ່າວນອດເນາະ. ແມ່ນ. ນີ້ແຫຼະພີ່ນ້ອງ ຂອງຄົນລາວເຮົາ ຄືທຳມະຊາດຈິງໆເດ້ພີ່ນ້ອງ ບໍ່ແມ່ນຊິວ່າໃນເມືອງ ບ້ານນອກ ຢູ່ບ້ານນອກ ບ້ານນອກອີກ ບໍ່ແມ່ນວ່າແບບຊົນນະບົດ ເວົ້າງ່າຍໆເນາະ. ຢູ່ສວນຢູ່ໄຮ່ເດ້ ບ້ານບ່າວນອດນີ້ເນາະ ປູກແຕ່ມັນເດ້ນີ້ເຈົ້າເນາະ. ມັນສຳປະຫຼັງ ເຮັດນາ. ເຮັດນາ ເຮັດນາເທົ່ານັ້ນ. ຊີວິດຂອງຄົນລາວປະມານນີ້ແຫຼະ ບໍ່ມີໂຮງງານເດ້ບ້ານເຮົາເນາະ. ບໍ່ ບໍ່ມີ. ເຈົ້າເຫັນບໍ່ແຖວນີ້? ບໍ່ມີເດ້. ມີ ຖ້າມີນີ້ກໍພຸ້ນແຫຼະ ຕົວເມືອງ. ຕົວເມືອງກໍຊິ ວຽງຈັນກໍ ສອງສາມໂຮງງານ. ຄ່າແຮງກໍຖືກ. ໂອ້ ບໍ່ພໍໃຊ້ຊ້ຳ ຂອງແພງເດ້ບັດນີ້. ເວົ້າຫຼາຍດຽວໂດນອຸ້ມ. ໂອ້ຍ ບໍ່ໄດ້ອຸ້ມດອກ ພູດເຖິງມັນກໍແພງອີ່ຫຼີບ້ານເຮົາເນາະ ສິນຄ້າມາຈາກໄທ ເພິ່ນກໍກິນກຳໄລແດ່ ພາສີນຳເຂົ້າ. ແຕ່ວ່າຄົນລາວກໍຍັງຢູ່ໄດ້ເນາະ. ຢູ່ໄດ້ກໍເປັນຄືຈັ່ງໃດ ອຶດໆຢາກໆ. ຈົນວ່າບໍ່ມີເງິນເປັນແຫຼະ ເງິນແຕ່ລະມື້ກໍບໍ່ໄດ້ເຂົ້າ ຄືຈັ່ງຊີ້ເນາະ. ຊິເຂົ້າຈັ່ງໃດລະ ງານກໍບໍ່ໄດ້ມີ. ມີແຕ່ໄຄຢູ່ ແຕ່ເຮົາໄປທຳງານຢູ່ໄທ. ສ່ວນໃຫຍ່ນີ້ຄືເອື້ອຍເຈົ້າກໍໄປແຫຼະ ມື້ວັນກ່ອນເນາະ ຊາວເຂົາເພິ່ນກໍໄປ ເພິ່ນຢູ່ບໍ່ໄດ້ ບໍ່ໄດ້ນຳບໍ່ໄດ້ ຢູ່ຫຼາຍຄົນເພິ່ນບໍ່ມີຄົນຫາຈັ່ງຊີ້. ບໍ່ທົ່ວເຖິງ ບໍ່ເທື່ອ ຄ່າຟອກຄ່າໄຟແຕ່ລະເດືອນກໍຈ່າຍກັນເນາະ. ໂອ້ ໃນຄອບຄົວ ປາແດກແປ້ງນົວ ເວົ້າງ່າຍ ຜົງນົວຈັ່ງຊີ້. ແຕ່ປາແດກກໍຍັງຊື້ກິນຂອງໄທ ຄິດເບິ່ງເອົາແຫຼະ ຄວາມແຊບຂອງລາວມີແຕ່ໃນໄຫ ແລ້ວມັນກໍບໍ່ແຊບແລ້ວ ເຮັດບໍ່ເປັນ ໝັກບໍ່ເປັນເນາະ. ເວົ້າເລື່ອງປາແດກປຸງເນາະ. ປຸງຫຍັງ? ເອົາ ສ່ຳນີ້ເນາະ ເພິ່ນ ບ່າວນັອດເນາະ. ດຽວຄລິບໜ້າຈັ່ງພໍ້ກັນອີກໃໝ່ເນາະ. ໃຜຊອບບ່າວນັອດ ກົດໄລ້ກົດແຊໃຫ້ເພິ່ນແດ່ເດີພີ່ນ້ອງເນາະ. ບ່າວໄຊກໍຊິຣີວິວແບບນີ້ແຫຼະ ພີ່ນ້ອງມາຢູ່ບ້ານກໍຊິເຫັນຄວາມຈະເລີນ ກໍບໍ່ມີແຫຼະພີ່ນ້ອງ ມີແຕ່ປ່າເນາະ. ເຫັນຕຶກສູງໆ ຄືປະເທດໄທກໍບໍ່ມີແລ້ວ ບ່າວນັອດເນາະ. ບ່າວໄຊຈົບຄລິບໄວ້ພຽງສ່ຳນີ້ເນາະ. ກາບຄຳວ່າສະບາຍດີບ່າວນັອດ. ສະບາຍດີ.